ປາດໂທ້ ພີ່ນ້ອງເອີຍ ບໍ່ໄດ້ມາມື້ວານ ມາມື້ນີ້ເຈີເລີຍ ພີ່ນ້ອງເອີຍ. ພຸ້ນ ກອງເພີ່ມເລີ່ມຢູ່ ພີ່ນ້ອງເອີຍ. ປາດໂທ້ ລົດໜຶ່ງເລີຍ ຕົວນີ້ກະ ຕົວນີ້ຄືກັນ ພຸ້ນນະ ເຕັມຖີບເລີຍ ເຕັມເດີ່ນເລີຍ ພີ່ນ້ອງເອີຍ. ພຸ້ນ ອິດບລັອກຫຍັງ. ເອົາ ກາບທັກທາຍສະບາຍດີເດີ ພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນເນາະ. ຍິນດີຕ້ອນຮັບເຂົ້າສູ່ຊ່ອງບ່າວເຈັບຄືເກົ່າ ພີ່ນ້ອງເອີຍ. ຄັກຫຼາຍ ປາດໂທ້ ພີ່ນ້ອງ ຍິ່ງໃຫຍ່ເລີຍ ໂຄດຫຼາຍເລີຍ. ບໍ່ຮູ້ວ່າມັນຊິພໍຫຼືເຫຼືອ ບ່າວເຈັບຄິດວ່າເຫຼືອ ພີ່ນ້ອງ. ຫຼາຍສ່ຳນີ້ເຫຼືອແນ່ນອນ ນີ້ກໍເຫຼືອ ຕາມເບິ່ງ ພີ່ນ້ອງ. ອັນນີ້ ແຕ່ວ່າອັນນີ້ບໍ່ໝັ້ນໃຈ ພໍດີເລີຍ ຕາມເບິ່ງ. ປາດໂທ້ ມາ ນັ່ງທາງນີ້ພີ່ນ້ອງ. ກ້ອງກໍບໍ່ນິ່ງປານໃດ ຢືມໄມ້ກັນສັ່ນໄອ້ວົງມາໃສ່ມື້ນີ້. ບ່ອນແຕ່ງກິນແຕ່ງຢາກໍຢູ່ນີ້ແຫຼະພີ່ນ້ອງ. ໂອ້ ບໍ່ໄດ້ມອດເດ້ໄຟອັນນີ້ແມ່ນບໍ່? ໄອ້ວົງ ສະບາຍດີເດີ ສະບາຍດີເດີອ້າຍເດີ. ມັນກໍນັ່ງຖ້າທີມງານບໍ່ ນັ່ງຖ້າບ່າວນົງບໍ່? ສະບາຍດີເດີ. ເອີ ສະບາຍດີເດີ. ກິນເຂົ້າກິນນ້ຳແລ້ວບໍ່? ກິນແລ້ວ. ຫຶ? ກິນແລ້ວ ຮຽບຮ້ອຍແລ້ວ. ໂດຍ ສະບາຍດີເດີ ນ້າບ່າວວົງ. ໂດຍ ສະບາຍດີເດີ ພໍ່ແມ່ພີ່ນ້ອງ ຜູ້ໃຫຍ່ໃຈບຸນທຸກໆທ່ານ. ສະບາຍດີ FC ທັງໄທທັງລາວ ຢູ່ຕ່າງປະເທດ ຫຼືຢູ່ໃນບ້ານ ກໍຂໍສະບາຍດີ ແລະ ສະຫວັດດີເບິດສູ່ຄູ່ສູ່ຄົນເດີ. ສະບາຍດີ. ຮຽບຮ້ອຍບັດນີ້ ເຕັມເລີຍ. ອັນນີ້ແຮ່ນີ້ໜ້າຈະເຫຼືອ. ຫຶ? ເທຫັ້ນແຫຼະ ແຕ່ບໍ່ຮູ້ວ່າໃຫຍ່ສ່ຳໃດ. ເຫຼືອ ເຫຼືອ. ຕົວນີ້ກໍຊິປະມານເທົ່າໃດ 2 ແມັດກ້ອນນີ້ ຕົວນີ້ 2 ແມັດກ້ອນ 2 ແມັດກ້ອນ ປະມານນັ້ນແຫຼະ. ບໍ່ເດີ ນ້ອງເດີ. ຫຶ? ຕົວນີ້ເທົ່າໃດນະ? ຊື້ ເຂົາມາສົ່ງລອບດຽວກັນເລີຍຕິ? ໃສ່ລົດ ບໍ່ ບໍ່ ສອງ ສອງ ສອງຄັນບໍ່? ສອງຄັນ ຫຼາຍເດ້ນີ້ ຫຼາຍເຕີບບໍ່? ໂດຍ. ແມ່ນ ພໍເລີຍ ບາດດຽວ ພໍເລີຍ. ກອງລະເທົ່າໃດນີ້? ລົດລະ ລາຄາຕົວໃດແພງກວ່າກັນ ຊາຍກັບແຮ່? ບໍ່ຮູ້ຄືກັນ ນ້າບ່າວອານົງຈັດການ. ລາວບໍ່ໄດ້ແຈ້ງບໍ່? ແຈ້ງ ແຕ່ວ່າລືມມາວ່າ. ອໍ ໂດຍ ໂດຍ. ຍັງບໍ່ທັນໄດ້ສະຫຼຸບເທື່ອ. ນີ້ກັບຕົວເກົ່າ ພໍດີເລີຍ ປົນເລີຍ ຕົວເກົ່າ ເທກະພໍດີແລ້ວນະ ບໍ່ວ່າ ບໍ່ມີຄຳວ່າບໍ່ພໍ. ແມ່ນ. ພໍດີເປະ. ໃສ່ເຕັມແບບແລ້ວ ອັດ ເຕັມ. ເຮັດຢູ່ນອກບໍ່ນ້ອງເດີມ? ຫຶ? ເຮັດຢູ່ຫັ້ນບໍ່? ໂດຍ. ວັນເກົ່າຕິ? ວັນເກົ່າ ວັນເກົ່າ. ໂດຍ ໃຫຍ່ສ່ຳໃດ ຮູ້ບໍ່? ຕາມແມ່ໆບອກເຮັດໃຫຍ່ສ່ຳໃດ ກໍເອົາຕາມ ນັ້ນ. ນ້ອງບໍ່ໄດ້ປຶກສາກັນບໍ່ກັບແມ່ໆເພິ່ນ? ເພິ່ນຊິເຮັດເທົ່າໃດຄູນເທົ່າໃດ? ປຶກສາແຕ່ວ່າລືມ. ລືມ. ສະໝອງສັ້ນ. ໄດ້ ດີໃຈນຳ ນ້ອງເອີຍ. ມີເຮືອນຄົວແລ້ວສະບາຍບາດນີ້. ສະດວກສະບາຍແລ້ວ ຫ້ອງນ້ຳ ຄົບຫັ້ນນະ. ຄົບນະ. ເຄື່ອງແຕ່ງຢູ່ຄົວກິນນີ້ເຫຼືອເຟືອ ເຕັມ. ມີແຕ່ຫາ ໂພງສາມເນາະ ແມ່ລາວສົ່ງມາໃຫ້ເຕັມ. ແມ່ນ ມີແຕ່ຫາ. ບາງທີເຂົ້າ ບາງທີຈຸແມ່ເພິ່ນຊື້ໃຫ້. ຫາກອກແກກຕື່ມອີກ. ຈັກໜ້ອຍກາເຟໃຫຍ່ອີກ. ບໍ່ກາເຟບໍ່ປີນີ້ ຊິເອົາກາເຟບໍ່? ຫື? ຊິປູກກາເຟຫຼາຍບໍ່ປີຊິມາ? ບໍ່ ລາວປູກແລ້ວ. ປູກແລ້ວບໍ່? ຊິປູກຢູ່ດິນໜອງເດີມລະ ຢູ່ຫ້ວຍ ໃກ້ຫ້ວຍ. ເພິ່ນຊິປູກຕ່າງຫາກ ຢູ່ບ້ານອາລິເອງນີ້ເດ້ ບໍ່ໄດ້ປູກ ຢູ່ນີ້ບໍ່ງາມປານໃດນີ້. ກາເຟກາງເດ້. ກາເຟກາງບໍ່? ແມ່ນ ກາເຟກາງ. ກາເຟກາງໄດ້ຢູ່. ຫັ້ນແຫຼະ ຄືເຫັນ ກາເຟກະເຕັມໝໍ້ນີ້ບໍ່ໄດ້ ແຕ່ຖ້າມີນ້ຳພຽງພໍນີ້ ຢູ່ໃສໄດ້ເບິດ. ຊິຮອດຍາມແລ້ງ. ບໍ່ ຄັນມີນ້ຳ ຕົວຢ່າງວ່ານ້ອງເດີມເຈາະນ້ຳ ເຈາະນ້ຳປັບ ແລ້ວກໍຕໍ່ໄຟ ຕໍ່ທໍ່ໃສ່ນະ ແລ້ວກໍເປີດ ມັນກໍປິ່ນເອງນະ. ໂອ້ ແບບສະປຣິງເກີ. ແມ່ນ. ເອີ ຕົວນັ້ນມັນກໍຄັກຢູ່ດອກ ຕົວນັ້ນ ເປີດເດີ ມັນກໍນ້ຳມັນຊຸ່ມຊື່ນດີກໍໄດ້. ແມ່ນ ເນາະ ງາມເລີຍ. ແລ້ວກໍປູກຕົ້ນໄມ້ອີກ ປູກຕົ້ນໄມ້ກົກທອງບໍ່ ປູກໃສ່ ໄດ້ຄືກັນ. ໄດ້. ຕ້ອງໄດ້ໃຊ້ທຶນຫຼາຍຂອງປະເພດນະ ເຮົາກໍຕ້ອງໃຊ້ງົບຫຼາຍແດ່ເນາະ ເຮັດແນວນີ້ ເຮັດຈັ່ງໃດ ຊ່ຳພໍອັນນັ້ນ ຢູ່ໄປກ່ອນ. ນ້ອງເດັ່ນໄປໃສຊຸມນີ້? ຢູ່ເຮືອນ. ໂອ້ຍ ບໍ່ເຫັນລົງເຮືອນເນາະ ນ້ອງເດັ່ນເນາະ. ບໍ່ເປັນ ຫຍັງ ເມື່ອຍ ເພາະວ່າມື້ວານ ໂອ້ ເອົາອອກຕະປູ. ເພິ່ນກໍເອົາອັນນີ້ເລີຍເນາະ. ໂດຍ ກອກໆແກກໆ ຍັງບໍ່ທັນເຫັນໜ້ານ້ອງເດັ່ນ. ບໍ່ເຄີຍເຫັນບໍ່? ເຫັນແຕ່ໃນອັນນັ້ນແຫຼະ ຢູ່ໃນຮູບອັນນັ້ນແຫຼະ ແຕ່ວ່າຕົວຈິງກໍບໍ່ໄດ້ເຫັນ. ບໍ່ເຄີຍເຫັນນ້ອງເດັ່ນເລີຍ. ແມ່ນ ບໍ່ເຫັນຕົວຈິງ ວ່າຊັ້ນ ມີແຕ່ເຫັນຢູ່ໃນຄລິບອັນນັ້ນແຫຼະ ນ້ອງເດັ່ນໄປດຳນາບໍ່ ຕອນໄຖນາບໍ່ ນ້ອງເດັ່ນ ນ້ອງເດີມບໍ່ເອົາລົງຕອນນັ້ນ ນ້ອງເດັ່ນ ດົນແທ້ຄລິບເກົ່າໆຕອນນັ້ນ. ເນາະ ລາວຖ່າຍເອງ. ເອີ ນ້ອງເດັ່ນລາວຖ່າຍ ນ້ອງເດັ່ນຖ່າຍເອງ ແມ່ນໆ. ເອີ ຕອນນັ້ນ ຢູ່ໄປກໍມ່ວນໄປ ເຮົາງຽບໆ ໄວ້ບ້ານນີ້ເນາະ. ງຽບມື້ນີ້ ເຂົາໄປເບິດເດ້ ເຂົາບໍ່ຄ່ອຍໄດ້ຢູ່ເດ້ ດຸໝັ່ນເດ້. ຄືວ່າມັນງຽບ ມັນບໍ່ໜຶ່ງນັ້ນ ໄປສວນເບິດ. ເອີ ບໍ່ອຶກກະທຶກກຶກກ້ອງ ໃນບາງໃຫຍ່ ກໍພໍຄົບເບິດ ພີ່ນ້ອງເອີຍ ຫຶມຫັບຫຶມຫັບຢູ່ຫັ້ນແຫຼະ. ມີແຕ່ວ່າລໍຖ້າ ອ້າຍແດງເພິ່ນວ່າມື້ໃດ ມື້ໃດເຮັດ? ບໍ່ຮູ້ຄືກັນ. ບໍ່ຮູ້. ຖ້າເບິ່ງ. ລາວບໍ່ໄດ້ບອກລ່ວງໜ້າວ່າມື້ໃດ ມື້ໃດ ຊິເຮັດເຮືອນອ້າຍຕູນ ຫຼືວ່າຊິເຮັດເຮືອນນ້ອງເດີມກໍບໍ່ຮູ້ຄືກັນ ຕາມໃຈອ້າຍແດງ. ເພາະວ່າຕົວນີ້ຈະເຍາະຂຶ້ນຊ່ຳໜຶ່ງຕິ. ແມ່ນ ແຕ່ວ່າຊ່ວງນີ້ໂຈະ ໂຈະກ່ອນ ເບົາຕູນ. ຝາສະຝາຫຍັງນີ້ກໍປາບໍ່ແລ້ວແນວນັ້ນ. ແມ່ນໆ. ເບົາຕູນ ຄັນມາເຮັດນີ້ກໍຊິໃຊ້ເວລາບໍ່ດົນດອກ ຕາມເບິ່ງເຮັດຊ່ຳເຮືອນຄົວ. ໂອ້ ບໍ່ດົນ. ມັນຍັງກໍຢ່າງສູງສຸດກໍແມ່ນ 2 ທິດເນາະ. ແມ່ນ. ສອງ ວ່າໃຊ້ເວລາໄດ້ນະ. ແມ່ນ ເພາະວ່າເຮົາກໍ່ນີ້ມັນບໍ່ດົນ. ເອີ ໃຊ້ຊ່າງສອງສາມຄົນ ເຂົາມີທີມງານເນາະ. ແມ່ນ ມັນກໍ່ກໍຢາກວ່າທິດປາຍນະ ອ່ານວ່າປະມານທິດປາຍສົມບູນແຫຼະ. 2 ທິດພໍດີ. ໄລ່ໃສ່ສອງທິດ. ໂດຍ. ໃສ່ອາລູຊິງເຂົ້າໃສ່ຈວດຈວດໄດ້ ຮຽບຮ້ອຍ. ເທົ່ານັ້ນແຫຼະ. ພ້ອມຢູ່ ແຕ່ແຕ່ງທາງໃນອີກ ຢາກເຮັດແບບໃດ. ເລີ່ມເຮັດທໍ່ລະບາຍຂຶ້ນຈັ່ງຊີ້. ແມ່ນ ເຮັດທໍ່ ແລ້ວກໍງຸ້ມເທິງໆ ເວລາເຮົາດັງໄຟແລ້ວເຮັດຂອງງຸ້ມໃຫຍ່ໆຫັ້ນເດ້ ຄວັນມັນຂຶ້ນ. ແມ່ນໆ. ດູດຂຶ້ນເດີ ເຮັດແບບນັ້ນ. ແມ່ນໆ. ບໍ່ໃຫ້ຄວັນມັນສະໄປທົ່ວບົນຫ້ອງ ບໍ່ຄັກນັ້ນ. ແລ້ວກໍມັນມີແນວ ເຂົາມີຄືພັດລົມນີ້ດູດໂດດ ໃຫ້ ເອີ ເອົາ ເວລາຄວັນມັນມາແລ້ວ ຕົວນັ້ນດູດຄວັນເຂົ້າເລີຍເດ້ ມັນຈະບໍ່ມາວຸ່ນວາຍກັບຫູກັບຕາ ບໍ່ແສບຫູແສບຕາໄປ. ຄັນໄດ້ຕົວນັ້ນຄັກ ນ້ອງເດີມເອີຍ. ເຮັດຕົວນັ້ນເຮັດເອງ ເຄີຍເຫັນຢູ່ແຖວບ້ານ. ເອີ ຕົວນັ້ນກໍບໍ່ໄດ້ແພງໃດ ເຂົາເຫັນ. ບໍ່ແພງ. ເຄື່ອງຕົວນັ້ນນະ ບໍ່ແມ່ນຊິແພງໃດ. ບໍ່ແພງ ໂຕຄືເຄີຍເຫັນຄົນໃນບ້ານເຮົາເຂົາມັກໃສ່ນະ. ແມ່ນໆ. ຕົວຢ່າງວ່ານີ້ບ່ອນເຮົານະ ດັງໄຟຫຍັງ ມັນກໍມີທໍ່ຂຶ້ນນະ. ແມ່ນ. ທໍ່ຕົວນັ້ນເຮັດເອງກໍໄດ້ ສັ່ງເຂົາເຮັດ. ມັນຊິແພງຫຼາຍໃດຕົວນັ້ນ ເພື່ອອັນນັ້ນດອກ ມັນສະດວກເຮົາເອງ ແລ້ວກໍມັນຊິບໍ່ຄວັນນະ ມັນກໍ ມັນບໍ່ຄວັນ. ເອີ ຈຸດເດັ່ນມັນບໍ່ຄວັນນະ ມັນບໍ່ເຮັດໃຫ້ອັນນັ້ນ ໃນຫຼັງຄາຫຍັງມັນດຳບໍ່ໄດ້. ແມ່ນ. ເພາະວ່າເຮົາຫຼັງຟືນນີ້ມັນຄວັນກຸ້ມໃສ່. ແມ່ນ. 2-3 ເດືອນເຫັນໂດດວ່າດຳເບິດ. ດຳເບິດ. ຕົວນັ້ນບໍ່ດຳ ຕົວນັ້ນມີແຕ່ມັນຂຶ້ນໃສ່ຕົວທໍ່ແລ້ວກໍອອກໄປເລີຍ ສະບາຍ. ແມ່ນ. ຄວັນເຮົາກໍນັ່ງຫຼັງທຳມະດາໄຟ ມັນກໍບໍ່ແສບຫູແສບຕາເຮົາຕົວນັ້ນ. ແມ່ນ ຕົວນັ້ນແນະນຳໃຫ້ນ້ອງເດີມເຮັດ. ໂດຍ ໂດຍ. ຄັນເວົ້າໃຫ້ແມ່ໆລາວຟັງ ລາວກໍຊິ ເອີ ເອົາຈັ່ງຊັ້ນແຫຼະລູກ ກໍຊິວ່າ ວ່າມັນສະດວກເນາະ. ແມ່ນ ມັນບໍ່ດຳ ແລ້ວກໍມັນບໍ່ແພງ. ບໍ່ແພງແມ່ ສະເພາະນັ້ນຢູ່ແລ້ວ. ບໍ່ເຈັບເຊື່ອວ່າ ຈຸແມ່ນ້ອງເດີມເຂົາຊ່ອຍໄດ້ນະ ເພາະວ່າຊ່ຳນີ້ເຂົາຍັງຊ່ອຍໄດ້ ຊ່ຳນັ້ນເພາະວ່າມັນບໍ່ແພງ ມັນບໍ່ມີລາຄາ. ເອີ ບໍ່ມີລາຄາ ເພາະຊິວ່າ ຖ້າທຽບໃສ່ເຮົາມັນກໍມີ ແຕ່ຈຸແມ່ເພິ່ນກໍທຳມະດາ ກໍສະບາຍ. ສະບາຍ ນ້ອງເດີມຢາກປີ້ງຢາກຈີ່ຢູ່ຫັ້ນກໍບໍ່ໄດ້ເຊັດນ້ຳຫູນ້ຳຕາແລ້ວ ສະບາຍເນາະ. ແມ່ນ ບໍ່ຄືແຕ່ກ່ອນນີ້ ປີ້ງໝູປາ ບໍ່ຈັກຄວັນ ບໍ່ຈັກອີ່ຫຍັງ ເຂົ້າຕາໄໝ້ເບິດນະ. ແຕ່ວ່ານີ້ສະບາຍ ບໍ່ມີຫຍັງ. ສະແດງວ່າບໍ່ທັນຮູ້ເນາະ ວ່າມື້ໃດມື້ໃດ. ໂດຍ. ຄິດວ່ານັດກັນເບິດຍັງ ພີ່ນ້ອງເອີຍ. ເອີ ຝົນບໍ່ໄດ້ນັດ ແຕ່ວ່າລໍລຸ້ນໄປນຳກັນ. ຍັງ. ເມື່ອວານນີ້ເຫັນຢູ່ບໍ່ ຝົນມາ? ບໍ່ຝົນໄດ້ບອກຢູ່ ບໍ່ຝົນວ່າ ບໍ່ຝົນຢູ່ນີ້ເດີ. ມື້ນີ້ຊິມາຢູ່ແມ່ນບໍ່ ບໍ່ຝົນບໍ່? ຈັ່ງວ່າ ຂີ່ລົດສວນກັບເຮົາຢູ່ເປດ ເຫັນບໍ່? ບໍ່ແມ່ນ ບໍ່ແມ່ນບໍ່ຝົນຕິ ບໍ່ຮູ້ ເພາະວ່າຢູ່ໃນລົດ ເຮົາບໍ່ຮູ້ວ່າໃຜຕໍ່ໃຜ. ບໍ່ເຫັນ ມີແຕ່ເພິ່ນສົ່ງສັນຍານເປກໃສ່ ອາດຊິເປັນບໍ່ຝົນແຫຼະ ແຕ່ວ່າຜູ້ອື່ນກໍ ບໍ່ ຜູ້ອື່ນກໍຄືກັນເບິດ ພໍບໍ່ຝົນກໍທັກເບິດ. ບໍ່ ບີບໃສ່ກັນບໍ່? ບີບ ບີບແຕຣໃສ່ກັນ. ແບບທັກທາຍກັນຫັ້ນນະ ທັກທາຍກັນ. ບໍ່ຮູ້ວ່າມັນຊິອອກໜ້າຕາແບບໃດ. ຊົງຮູບແບບ ຍັງເນາະ ບໍ່ທັນຮູ້ ບໍ່ທັນເຫັນຊ້ຳ ມັນຕ້ອງມີພາບຈຳລອງຫັ້ນນະ ວ່າຢາກເຮັດແບບໃດແບບໃດຫັ້ນນະ. ມີໃນຄລິບນະ ບ່າວຕຽງທອງ. ມີບໍ່? ມີ. ຢາກເຮັດແບບນັ້ນບໍ່? ໂດຍ ວ່າຊິເຮັດແບບນັ້ນ. ເປັນຫຼັງແຍກຕ່າງຫາກບໍ່ ຫຼືວ່າຕໍ່ໃສ່ໂຕນີ້ເລີຍ? ຕ່າງຫາກຊິບໍ່? ຕ່າງຫາກ. ແຍກເປັນຫຼັງຕ່າງຫາກແມ່ນບໍ່? ບໍ່ຮູ້ຄືກັນ ຕາມໜ້າບ່າວອານ້ອງແຫຼະ ຕາມແມ່ໆ. ສະແດງວ່ານີ້ບ່າວອານົງເປັນຄົນຈັດການບໍ່ ຊຸດນີ້? ແມ່ໆ ກັບໜ້າບ່າວອານ້ອງ. ອໍ ຖາມບ່າວອານົງກັບບ່າວຝົນຕິ? ບໍ່ ບ່າວອານົງ. ວ່າ ໄປ. ເອົາ ດີແລ້ວ ວ່າຕາມໃຜກໍໄດ້ ມັນກໍວ່າແຕ່ເພິ່ນໄດ້ເນາະ. ໂດຍ ວ່າແຕ່ນ້ອງເດີມໄດ້ກໍໂອເຄແລ້ວ. ເອີ ໄປ ວ່າທາງໃດກໍ ຈຸດປະສົງກໍຄືນ້ອງເດີມຫັ້ນນະ. ເອີ ໃຫ້ນ້ອງເດີມໄດ້ໃຊ້ ດີແທ້ນີ້ບ່າວອານົງຖືກສຸດແລ້ວ. ເພາະວ່າບ່າວອານົງລາວຮູ້ເດ້. ແຕ່ຖາມບ່າວເຈັບຍອມ ຄັນອ້າຍວົງກໍໂອເຄຢູ່ ແຕ່ວ່າບ່າວເຈັບນີ້ບໍ່ປານໃດ. ບ່າວອານົງ ບໍ່ເປັນ. ລາວກໍເຄີຍເຮັດອັນນັ້ນອັນນີ້ ລາວມີປະສົບການຢູ່ເລື່ອງເຮືອນເລື່ອງຊານ ລາວເປັນບໍ່ໜູ? ບ່າວເຈັບນີ້ຂະໜາດໄມ້ຍັງບໍ່ຮູ້ວ່າເອີ້ນອັນນີ້ອັນນັ້ນນີ້ ຍາກ. ບ່າວເຈັບນີ້ຍອມເຮັດເຮືອນເຮັດຊານນີ້ ຢ່າງວ່າ FC ຢາກໃຫ້ເປັນສະພານບຸນນີ້ ບໍ່ຜ່ານປານໃດ ບ່າວເຈັບ ພີ່ນ້ອງນະ ບໍ່ເກັ່ງ ມີແຕ່ຊິຄອຍຮຽນຮູ້ອີກປີໜຶ່ງ ຫຼືວ່າ 2-3 ປີນີ້ກໍໂອເຄຢູ່. ຖ້າເຮົາໄດ້ເຮັດຫຼາຍໆຫຼັງ ເຮົາໄປກັບທີມງານ ບາງທີເຮົາພໍຮູ້ ແຕ່ວ່າຖາມຕອນນີ້ນີ້ ເຮົາບໍ່ຮູ້ອີ່ຫຍັງ ເຮົາບໍ່ຮູ້. ອ້າຍອານົງນີ້ເໝາະສຸດລະ ພີ່ນ້ອງເອີຍ. ນະ ໄປ ນ້ອງເດີ. ເມື່ອຍກະ ບໍ່ມີຫຍັງມາຝາກເດີ ນ້ອງເດີມເດີ ມາເບິ່ງຊື່. ໂດຍ. ມາແວ່ຊື່ວ່າຂີ່ລົດ ກໍເລີຍມາແວ່ ຕັ້ງໃຈມາແວ່ມາແຕ່ບ້ານນະ ເບິ່ງຊິ ເພາະວ່າອ້າຍອານົງລາວຊວນແລ້ວ ເມື່ອວານລາວແຊັດບອກ ບ່າວເຈັບວ່າງບໍ່? ເຂົາມາສົ່ງແຮ່ຊາຍ ເຮົາກໍວ່າ ເອົ້າ ໂອເຄ ອ້າຍ ມີແຕ່ວ່າອ້າຍເບິ່ງເລີຍ ເພາະວ່າມັນກໍບໍ່ໄດ້ຍາກນະ ເຮົາບໍ່ໄດ້ເຮັດນະ ທີມງານເຮົາເຮັດ ເພາະວ່າເຮົາກໍເມື່ອວານພັກຜ່ອນ ເພາະວ່າບໍ່ໄດ້ກັບບ້ານນີ້ 4-5 ວັນນະ. ມອບເປັນພາລະຂອງອັນນັ້ນແຫຼະ ເປັນວຽກຂອງຊ່າງເພິ່ນພຸ້ນແຫຼະ. ມີແຕ່ມາຕິດຕາມ ຕົວໃດມາຈັບຊ່ອຍເລັກໆນ້ອຍໆ ແຕ່ວ່າມັນເວົ້າເລື່ອງຊ່າງນະ ເຂົາກໍເຮັດເອງດອກຊ່າງ ມີແຕ່ໝູ່ເຂົາກໍຮູ້ຈັກໝູ່ນີ້ກໍເຂົາເຮັດ ຈ້າງຄ່າໂຕຈັ່ງຊັ້ນບໍ່ ຫຼືແນວໃດ? ຈ້າງ. ຄ່າຈ້າງ. ເອີ ຄັນຈ້າງ ຄັນຈ້າງມັນຕ້ອງ ແມ່ນ ເຂົາເຮັດ ມີແຕ່ວ່າຕົວໃດບໍ່ພໍລາວກໍຊິບອກ ເຮົາກໍຊື້ມາຕື່ມເທົ່ານັ້ນເນາະ. ແມ່ນ ກໍຊື້ ມີແຕ່ສັ່ງເຂົາ ວັດສະດຸອຸປະກອນ ແມ່ນ ຕົວໃດບໍ່ຄົບ ບໍ່ພຽງບໍ່ພໍກໍມີແຕ່ເອົາຕາມຫັ້ນ. ຄັນວ່າເລື່ອງອື່ນ ຄວາມຈົບຄວາມງາມຍັງຂຶ້ນກັບຊ່າງໝົດ ມີແຕ່ເຮົາເບິ່ງ ແມ່ນ ຊື່ໆ ເຮັດຈັ່ງໃດ ຂອງຊ່າງເຂົາມີເດ້. ໂດຍ ໂດຍ. ສະບາຍຢູ່ດອກເພິ່ນ. ສະບາຍ ມີແຕ່ ຄືທີ່ບໍ່ສະບາຍກໍຄືຕົວຢ່າງວ່ານ້ອງເດີມ ອ້າຍຊ່າງເຮັດແລ້ວ ອີ່ຫຍັງກໍມີແຕ່ອະນາໄມ ເຮົາມີໜ້າທີ່ເບິ່ງແຍງວ່າເຄື່ອງຂອງມັນຄົບບໍ່ ບ່ອນໃດບ່ອນໃດນະ ບາງທີເຂົາບໍ່ໄດ້ມ້ຽນ ເຮົາກໍມາມ້ຽນ ມາອະນາໄມ ເບິດແຕ່ສ່ຳນັ້ນ. ແມ່ນແຫຼະ. ວ່າເຮົາຈ້າງເຂົາບໍ່ຄືຊ່ອຍ. ໃຊ້ປະໂຫຍດຢູ່ດອກຫັ້ນ ສັງກະສີຫັ້ນ ໄປເຮັດຕູບພຸ້ນ ຖຽງຢູ່ສວນນ້ອງເດີມຊິປູກກາເຟ. ເຮັດຖຽງຢູ່ພຸ້ນ ເຮັດອົກເປັດອົກໄກ່ ບາງເທື່ອນ້ອງເດີມຢາກລ້ຽງໄກ່ເດ້ ເຮັດອົກເປັດອົກໄກ່ກໍໄດ້ ສະບາຍ. ຫາກມັນຈະແຄບເປັນກໍຄືຊິໃສເນາະ. ກໍວ່ານ້ອງເດີມຫຍັບໄປອີກສ່ຳໜຶ່ງ ເຮັດຄອກໄກ່ໃສ່ຫັ້ນ ດິນ ສວນຜັກຈັ່ງຊີ້ນີ້ຄັກ ດິນຜູ້ອື່ນ. ໂດຍ. ໄດ້ ເຮົາກໍລ້ຽງໄກ່ລ້ຽງຫຍັງ ພໍໄດ້ໄກ່ພັນໄຂ່ພັນຫຍັງບໍ່ ພໍໄດ້ເກືອຍາມແລ້ງ ບໍ່ໃຫ້ມັນເຫງົາ. ເພາະຄັນສູງນີ້ເຮັດເຮືອນຄົວຢູ່ໃນນີ້ໄດ້ ຄືຄັນດູດອາກາດຄືເຮົາເວົ້ານີ້ ບໍ່ມີຄວັນຂຶ້ນເທິງ. ບໍ່ມີ. ບໍ່ມີ. ມັນສ່ຽງແບບວ່າມັນ ເຮົາລືມເຮົາຫຍັງ ຄັນເຮັດບ່ອນແຍກກັນກໍດີໄປເທື່ອໜຶ່ງ. ແມ່ນ ແຕ່ວ່າສົມມຸດວ່າມັນຫາຍເປັນອັກຄີໄພມັນມາ ມັນໄໝ້ກໍໄໝ້ແຕ່ຫຼັງນັ້ນ ບໍ່ມາໄໝ້ຫຼັງນີ້ຫັ້ນນະ ຄວາມໝາຍ ກໍວ່າເວົ້າພວກມັນຫາຍຫັ້ນນະ. ໂດຍ. ເຫັນບໍ່ ເຂົາມັກເຮັດແຍກອອກ ລະຫວ່າງເຮືອນຄົວກັບເຮືອນໃຫຍ່ ແຍກກັນເລີຍ ກັບຂອງເຂົາເຮັດອີ່ຫຍັງແຫຼະ ແທ່ງບູຊາ ເຂົາຍັງບໍ່ໄດ້ເຮັດໃນເຮືອນເລີຍ ເຂົາອອກໄປເຮັດອີ່ຫຍັງ ພວກເຂົາອັນນັ້ນເດ້ ອີ່ຫຍັງແຫຼະ ສານພໍ່ພໍ່ພູມ. ໂດຍ. ເຂົາອອກໄປເຮັດຢູ່ນອກພຸ້ນ ໄປໄຕ້ທູບໄຕ້ທຽນ ມັນໂຍດລົງໄປພຸ້ນ ໄໝ້ຢູ່ພຸ້ນແລ້ວໄປ. ໂດຍ. ຄັນວ່າໄປເຮັດຢູ່ເທິງຫົວບ່ອນນອນນີ້ ມັນຍ້ອຍລົງແລ້ວ ມັນຕົກໃສ່ເສື່ອໃສ່ສາດ ໄໝ້ເຮືອນເນາະ. ໂດຍ. ມັນມີບົດຮຽນຫຼາຍ ເຂົາບໍ່ເຮັດເດ້ ເຂົາເອົາໄປເຮັດຢູ່ນອກເບິດ. ຂໍແຕ່ວ່າ ຈັກເພິ່ນຊິເຮັດເບື້ອງໃດ ຫຼືວ່າຕິດຫ້ອງນ້ຳເລີຍ ຫຼືວ່າເຮັດເບື້ອງນີ້ເລີຍ. ພຽງສຸດທາງນີ້ຕິ ດິນນ້ອງເດີມ. ແມ່ນໆ. ໂດຍ. ພຽງທາງນີ້ ແຕ່ວ່າຕັນທາງບໍ່ໄດ້ເດ້. ແມ່ນແຫຼະ ມັນ ບໍ່ໃຫ້ຕັນທາງ ທ່ຽວເລີຍ ມັນບໍ່ໄດ້ ມັນຕ້ອງຫຍັບເຂົ້າມາ ບໍ່ເກີນເກົ່ານີ້ແຫຼະ. ໂດຍ. ນະ ຂະໜາດມັນນີ້ບໍ່ເກີນເກົ່ານີ້ແຫຼະ ກໍຊິສ່ຳເກົ່າ. ພໍເລີຍ ດິນແຮ່ຊາຍນີ້ພໍເລີຍ. ພໍ ບໍ່ຊົງສີໃຫຍ່ນະ ຕາມເບິ່ງ. ພໍແລ້ວ. ດິນນ້ອງນ້ອຍເດ້ ດິນລາວນ້ອຍ. ກໍໃສ່ທຽບໃສ່ດິນໜອງຫານກໍພໍກັນເນາະ ໜອງຫານກວ້າງກວ່າຊັ້ນຈ້ະ. ໜອງຫານ ໂອ້ ໜອງຫານທາງໜ້າກວ້າງເດ້ ເນາະ. ທາງໜ້າຍັງຢູ່. ແຕ່ວ່າເຮັດເຮືອນຄົວດຽວນີ້ກໍພໍດີເຕັມເລີຍ. ເຕັມຄືກັນບໍ່? ເຕັມ. ມັນກໍ ມັນຄືວ່າພື້ນທີ່ມີຈຳກັດ. ໂຕນີ້ນີ້ດິນຫຼັງເລີ່ມ ໂຕນີ້ດິນອີ່ຫຍັງນະ ນ້ອງເດີມ? ຫຶ? ດິນເຮືອນຄືກັນ. ດິນແຕ່ອັນນັ້ນບໍ່? ໂດຍ ດິນໂຕນີ້ເປັນມູນມັງໂຕເກົ່າບໍ່ ຄວາມໝາຍ? ໂດຍ ດິນເຮືອນຄືກັນ ດິນເຮືອນເກົ່າ ແຕ່ວ່າເຮົາໝາກ ແຕ່ລຸ້ນພໍ່ແມ່ພຸ້ນບໍ່? ແມ່ນ ດິນແມ່. ແຕ່ວ່າມັນຫາກມີຄວາມຈຳກັດແຮງເນາະ. ໂດຍ. ໄດ້ໜ້ອຍແຮງ ພໍແຕ່ປຸກລົມເຮືອນເທົ່າໃດນີ້. ແມ່ນ. ບໍ່ມີໂອກາດຊິເຮັດສວນຜັກ ຄອກເປັດ ຄອກໄກ່ນັ້ນນີ້. ແມ່ນ. ປົກກະຕິນີ້ທາງບ້ານເຮົານີ້ ຄັນໄປຕັ້ງເຮືອນ ແລ້ວຄັນເຮືອນດົນນີ້ມັນຕ້ອງໃຫຍ່ໜ້ອຍໜຶ່ງ ຄັນບໍ່ຕັ້ງເຮືອນໃໝ່ແລ້ວມາຂໍດິນເຂົາອາໄສ. ບາງທີອັນນີ້ກໍຂໍນຳຈຸເອື້ອຍເພິ່ນກໍມີນີ້ ແຕ່ວ່າເຮົາລືມ ຊ່ວງນັ້ນກໍເຮົາເຄີຍເວົ້າຢູ່ເລື່ອງດິນດອນ ຕອນນີ້ກໍລືມໄປ ມັນຢາກດົນແລ້ວ. ໂອ້ ໂຕນີ້ແມ່ນພີ່ນ້ອງແທ້ໆຂອງນ້ອງເດີມຕິ ທັງແມ່ ດິນເອື້ອຍ. ເອື້ອຍບໍ່? ແມ່ນ. ບັດນີ້ຈັກຄົນຂອງເອື້ອຍນ້ອງນ້ອງເດີມແທ້ໆ ຈັກຄົນນ້ອງເດີມ? ເຮົາເອງຍັງບໍ່ຮູ້ເລີຍ ບໍ່ຮູ້ລາຍລະອຽດວ່ານ້ອງເດີມມີຈັກຄົນ ຜູ້ກົກ ເອົາໄລ່ມາ. ສອງ. ສອງບໍ່? ຢູ່ບ້ານວາງກັບຢູ່ບ້ານທົ່ງຫວາຍ. ອໍ ແຕ່ວ່າພໍ່ຕ່າງ. ໂອ້ ຜູ້ກົກຫັ້ນໃດ? ຢູ່ພຸ້ນ ຢູ່ບ້ານວາງ. ບ້ານວາງ ພໍ່ຕ່າງ. ໂອ້. ແຕ່ວ່າແມ່ດຽວ. ພໍດີກັບຢູ່ທົ່ງຫວາຍຫັ້ນ ພໍດີຄີງໆເລີຍ. ອໍ ຜູ້ນັ້ນຄີງຕິ? ໂດຍ. ໂດຍ. ຜູ້ເອື້ອຍ ແລ້ວກໍນ້ອງເດັ່ນ. ແມ່ນ ພໍດີສາມຄົນ. ສາມຄົນ ສີ່ກໍຢູ່ບ້ານວາງແມ່ນບໍ່? ໂດຍ. ສະແດງວ່າຍັງແຕ່ນ້ອງເດັ່ນກັບນ້ອງເດີມຢູ່ນີ້ ກໍຢູ່ຈຳເປັນນີ້ກໍຊິ ໄດ້ຫຍັງກິນນ້ອງເດີມຕອນເຊົ້າ? ຂໍຈຳກັດ. ໝີ່ກັບໄຂ່. ຕອນທ່ຽງເດ້? ຕອນທ່ຽງຍັງບໍ່ທັນໄດ້ກິນ ເພາະວ່າຍັງບໍ່ທັນໄດ້ຫິວ. ອໍ ຄືກັນ ເຮົາເຈັບແຮງແຕ່ເຊົ້າເລີຍ ຮອດດຽວນີ້ຍັງບໍ່ທັນກິນ ມີແຕ່ວ່າຊິອອກໄປກິນຢູ່ຮ້ານເລີຍ. ເຮັດກິນບໍ່ກໍເຈັບຊັ້ນແຫຼະ ກໍໄດ້. ນ້ອງຍັງ ບາງທີຊິອອກໄປອັນນີ້ກໍເຂົ້າຮ້ານກ່ອນແປັບໜຶ່ງ ມັນບໍ່ໄຫວເລີຍ. ເຄີຍກິນສວຍບໍ່ເຈັບນີ້ລະ? ກໍສວຍ ຖາມວ່າຫິວ ຫິວ ແຕ່ວ່າອົດໄດ້ ອົດໄດ້ ເພາະວ່າບໍ່ດົນດອກ. ມັນກໍມີ ຜົນ ຈັກໜ້ອຍກໍເດີນທາງໄປກໍກິນ ເປັນກະເພາະນະເຮົານີ້. ກະເພາະມີບັນຫາເດ້. ອໍ ສຳຄັນໃຫ້ກິນເຂົ້າເຊົ້າກ່ອນ. ເຂົ້າພຽງກໍຍັງແຄ່ແນ່ ເພາະວ່າມັນ ເຮົາກິນເຂົ້າແລງເນາະ ມັນກໍ ຄືເອີ້ນວ່າເວລາມັນ ໄລຍະຫ່າງມັນຫັ້ນນະ ເຮົາອຶດອາຫານ ເຮົານອນເນາະ ໂດຍ ຈົນຮອດເຊົ້າ ມັນບາງດົນເດ້ ເຮົາບໍ່ກິນໄປອີກນີ້ ມັນກະເພາະມັນທຳງານ ມັນສຽດສີກັນນະ ເຮັດໃຫ້ເສຍຕາມຫຼັກການແພດ ເຂົາໃຫ້ກິນຕອນເຊົ້າ ຕອນເພນກໍຍັງແຄ່ແນ່ ແຕ່ຕອນແລງ ຫຼືວ່າກິນສອງຄາບກໍຍັງດີ ກໍຍັງ ໂດຍ ແຕ່ວ່າບໍ່ ຄົນຕອນເຊົ້ານີ້ຕ້ອງໄດ້ກິນກ່ອນ ຄາບເຊົ້ານັ້ນເປັນ ເອີ້ນວ່າເປັນຄາບເຂົ້າໃຫຍ່ຕອນເຊົ້າ ຕອນເພນກິນໜ້ອຍໜຶ່ງກໍໄດ້ ແນວນັ້ນໃນບ້ານເຂົາ ໂດຍ ໂດຍ ແຕ່ວ່າເຮົາກໍອີງຕາມສະພາບເນາະ ບາງເທື່ອກໍເຂົ້າເຊົ້າບໍ່ໄດ້ກິນ ກິນເຂົ້າເພນ ມັນກໍບໍ່ແນ່ນອນເນາະ ແລ່ນນຳວຽກນຳງານບ້ານເຮົາ ໂດຍ ໂດຍ ບໍ່ແມ່ນແນວອື່ນ ນ້ອງລຸກໄປກິນເຂົ້າ 12 ໂມງກາງຄືນ ບໍ່ແມ່ນລຸກຕັ້ງບໍ່ໄດ້ນອນ ແລ້ວບໍ່ຢາກບໍ່ ເພາະວ່າເຮົານອນເດິກຈັ່ງໃດ ມັນນອນບໍ່ຫຼັບ ມີບໍ່ວິທີແກ້? ໂອ້ ບໍ່ຈັກແກ້ນະ ມີຢານອນຫຼັບແຫຼະໃສ່ ອໍ ມັນກະ ບໍ່ ມັນກະ ໂຕນີ້ມັນກະມີສ່ວນຫັ້ນແຫຼະ ເຮົາເລິກໄດ້ເດ້ ສຳຄັນເຮົາປັບພຶດຕິກຳເຮົາ ເລື່ອງແນວນີ້ ຄັນເຮົາເຄີຍນອນສ່ຳໜຶ່ງກະນອນ ເຮົາກະນອນບໍ່ໄດ້ອີກ ກະຢ້ານມີວຽກນັ້ນວຽກນີ້ ຢາກຄິດ ຢາກລົງສາຍໂທລະສັບແດ່ ມັນກະມີພາລະໂຕນັ້ນ ໂດຍ ຈຳເປັນຕ້ອງໄດ້ແກ້ເວລານອນເດິກ ຊ່ວງນີ້ບໍ່ຄ່ອຍໄດ້ລົມສາຍປານໃດ ມັນກະຊິປະມານນັ້ນ ກໍຄືຊ່ວງໜຶ່ງນີ້ເຄີຍລົມສາຍກັບ FC ເພິ່ນ ວ່າຊ່ວງນີ້ບໍ່ຄ່ອຍໄດ້ລົມແລ້ວ ມັນກໍກາຍເປັນຄວາມລຶ້ງເຄີຍມັນ ແມ່ນ ມັນບໍ່ຢາກນອນໃນຊ່ວງນັ້ນ ເພາະເຮົາເຄີຍຢູ່ຊັ້ນເດ້ ມັນກໍທຳມະດາແລ້ວ ມັນກໍເອີ້ນວ່າມັນປັບເວລາການນອນ ຮ່າງກາຍມັນປັບໄປ ໂດຍ ຊິປັບກັບມາຄືນມານອນຫົວຄ່ຳນີ້ກໍໃຊ້ເວລາດົນເຕີບໄດ໋ ຈັ່ງຊິນອນ ນອນນີ້ກໍຢູ່ເລິກບໍ່ໄດ້ອີກ ມັນກໍຈະມີຜົນຕໍ່ນັ້ນອີກ ເຮົາບໍ່ຢູ່ເລິກກໍ ເຮົາກໍຢາກຢູ່ເລິກອີກ ເພາະວ່າມັນມີວຽກຢາກເຮັດເດ້ ໂຕນັ້ນນະ ມັນກໍຕ້ອງໄດ້ປັບໄປຊັ້ນ ຊິເຮັດຈັ່ງໃດ ໂດຍ ນອກຈາກວ່າເມື່ອຍເພຍອີ່ຫຼີ ໂດຍ ບໍ່ເປັນຫຍັງ ຫື? ເອົາ ບໍ່ເຈັບ ແມ່ນຫຍັງ? ລົມສາຍບໍ່? ບໍ່ ບໍ່ລົມສາຍນະ ວ່າຄຸຍກັບອ້າຍສາຍຝົນ ເພິ່ນວ່າຈັ່ງໃດ? ວ່າຊິມາຫາບໍ່? ບໍ່ ອ້າຍສາຍຝົນວ່າຄາວຽກ ບໍ່ໄດ້ມານະ ໂດຍ ບາງທີບ່າວຝົນບໍ່ຢາກອອກໄປບາງຢ່າງ ໝັ້ນໃຈ ບໍ່ເຫັນໂຕແລ້ວເດ້. ລ້ຽງໄກ່ກໍບໍ່ຈັກຊິລ້ຽງ ຈັກຊິເຮັດຢູ່ໃສ ຄອກໄກ່ ຄັນລ້ຽງໄກ່ໄດ້ນີ້ມັນກໍເຮັດຜັກໄດ້ ລ້ຽງໄກ່ໄດ້ ແນວກິນມັນກໍພໍກິນ ລ້ຽງໄຂ່ໄກ່ເອົາ ໄກ່ໄຂ່ນະ ລ້ຽງມັນກໍໂອເຄ ບໍ່ໄດ້ຊື້ນະ. ມີແຕ່ວ່າຫາເງິນຮັບຈ້າງແລ້ວກໍຊື້ເຂົ້າ ເບິດແຕ່ສ່ຳນັ້ນ ຜັກຫຍ້າກໍມີ ແຕ່ວ່າດົນໆເທື່ອໜຶ່ງເຮົາຈຶ່ງຊື້ ຖ້າຈະກິນອີ່ຫຼີ ຖ້າຕອນບໍ່ມີເຮົາຍັງພໍວ່າ ຄັນມີຜັກ ມີໄກ່ໄຂ່ແດ່ມາລ້ຽງ ມັນກໍບໍ່ແມ່ນລ້ຽງໄກ່ເດ້ ຂ້າແມ່ນບໍ່ໄດ້ ກິນໄຂ່. ບໍ່ ມັນກໍ ຄັນເວົ້າແລ້ວມີສັດລ້ຽງກໍແກກຫັ້ນ ອາໄສວ່າເຮົາບໍ່ຄຽດ ແມ່ນ ເຮົາແລງໆ ຄ່ອຍຄ່ຳລົງແລງ ແລ້ວບໍ່ມີແນວເຮັດ ເຮົາມີຜັກບໍ່ ເຮົາໄປໂຫດຜັກ ມັນກໍຂ້າເວລາໄປເດ້ ແມ່ນ ເຮົາໄປເຫັນຄວາມມັນຂຽວ ມັນງາມໃນຫູໃນຕາເຮົາກໍມີແຮງ ແມ່ນ ແລ້ວກໍຈັບເຂົ້າກັບບ້ານໃຫ້ເປັດໃຫ້ໄກ່ໄປກໍມີແຮງແລ້ວ ແຕ່ ໂດຍ ມັນຢູ່ກັບທຳມະຊາດເດ້ ແມ່ນ ມັນຈະນັ່ງສະຫງົບຢູ່ນີ້ ມັນຄຽດ ຄົນເກີດພາວະຄຽດ ໂດຍ ໃຈມັນອຶດອັດເດ້ ມັນເຫັນບໍ່ ເຂົາອອກໄປເບິ່ງທຳມະຊາດນັ້ນນີ້ ມັນດີຕໍ່ສຸຂະພາບຈິດໃຈ ມັນບຳບັດຈິດໃຈເຮົາໄດ້ອີກ ຄັນຈະໄປນັ່ງສະຫງົບ ຈະຄິດ ມີແນວຄິດແນວນັ້ນນີ້ ເກີດພາວະຄວາມຄຽດ ແມ່ນ ຕ້ອງໄດ້ມີກິດຈະກຳໄດ້ເຮັດນັ້ນອັນນີ້ໄປ ມັນກໍຜ່ອນ ເວລາມັນກໍເບິດໄປ ຄ່ຳໄປ ແລ້ວກໍແລ້ວ ກໍໄດ້ອອກກຳລັງກາຍໄປໃນໂຕ ກໍເຮັດໃຫ້ເຮົາກິນເຂົ້າແຊບນອນຫຼັບ ມັນບໍ່ ໄດ້ ໄດ້ ເອົາເລື່ອງກັນເຫຢືອບໄມ້ອັດແມ່ນນີ້ ໄປ ສະບາຍດີເດີ ປ້ານ້ອງເດີມ ເອົາມາຫານ້ອງເດີມບໍ່? ມາຫາພີ່ສາວ ມາຫາ ມາຫຼິ້ນນັ້ນແຫຼະ ປ້ານ້ອງເດີມ ມາເບິ່ງໂທລະສັບ ໂທລະສັບໃຜ? ໂທລະສັບນ້ອງເດີມ ໄປ ບັດນີ້ເຮົາ ໄປບໍ່ ກັບກ່ອນເດີ ໂດຍ ເດີນທາງຕໍ່ ໂດຍ ໂດຍ ບໍ່ມີຫຍັງໃຫ້ເດີບັດນີ້ເດີ ບໍ່ເປັນຫຍັງ ໄດ້ ໄດ້ ໄປ ໄປບໍ່ ເດີນທາງ ໂອເຄ ພໍ່ແມ່ພີ່ນ້ອງເນາະ ບ່າວເຈັບກໍຊິອອກເດີນທາງກ່ອນ ໄປຫານ້ອງສຸລັດ ຫຼືວ່ານ້ອງໃໝ່ ພີ່ນ້ອງເອີຍ. ເລື່ອງເຮືອນເລື່ອງຊານທາງນັ້ນກໍບໍ່ທັນແລ້ວເນາະ, ທາງນີ້ມີແຕ່ອ້າຍອານົງຈັດການ ພີ່ນ້ອງເນາະ ແລ້ວກໍທີມງານ. ບາງທີບໍ່ຈິບກໍບໍ່ທັນນະ ແຕ່ໃຫ້ທີມງານຊ່ອຍໆກັນ ແລະ ທາງນີ້ກໍເຮັດ ທາງນັ້ນກໍເຮັດ ປະມານນີ້ພໍ່ແມ່ພີ່ນ້ອງເນາະ. ບ່າວເຈັບກໍຊິຈົບຄລິບກ່ອນ, ຈັ່ງໃດກໍຂອບອົກຂອບໃຈ ຂອບບຸນຂອບຄຸນ FC ທຸກຄົນທີ່ເຂົ້າມາຕິດຕາມຮັບຊົມເປັນກຳລັງໃຈຕະຫຼອດມາ ແລ້ວກໍເບິ່ງຄລິບບໍ່ຂ້າມໂຄສະນາເນາະ. ຈັ່ງໃດກໍຂໍອວຍພອນໃຫ້ພໍ່ແມ່ພີ່ນ້ອງ FC ຜູ້ໃຫຍ່ໃຈບຸນທຸກທ່ານ ຈົ່ງມີແຕ່ຄວາມສຸກ ສຸຂະພາບແຂງແຮງ ຂໍໃຫ້ອາຍຸໝັ້ນຂວັນຍືນເນາະ, ຄວາມເຈັບບໍ່ໃຫ້ໄດ້ ຄວາມໄຂ້ບໍ່ໃຫ້ມີ ປາດຖະໜາສິ່ງໃດຂໍໃຫ້ໄດ້ສິ່ງນັ້ນ ຢ່າເຈັບຢ່າຈົນ ແລ້ວກໍໃຫ້ລ່ຳໆລວຍໆເບິດສູ່ຄູ່ສູ່ຄົນພີ່ນ້ອງເນາະ. ສາທຸ ຮັກແພງເບິດສູ່ຄູ່ສູ່ຄົນພີ່ນ້ອງເນາະ. ພໍ້ກັນຄລິບໜ້າ ສະບາຍດີເດີພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນ. ບາຍບາຍພີ່ນ້ອງເອີຍ ບາຍບາຍອ້າຍບົງ ບາຍບາຍ ບາຍບາຍ.